ພາພີ່ນ້ອງມາຢູ່ໄຮ່ຢູ່ນາ ຄົນປ້ານຄັນນາກໍທັງປ້ານທັງເງິນຈົ່ມ. ແດດ ແດດ ແດດຄັກແດດແນ່ພີ່ນ້ອງເອີຍ ແດດແຮມແດດໄໝ້ເລີຍ. ວ້າຍ ຕາຍ ຕາຍ. ບ້ານເຈົ້າແດດຄືບ້ານຂ້ອຍບໍ່? ມາຂຸດແມງຈີລໍກໍໄດ້ໜ້ອຍດຽວໜຶ່ງພີ່ນ້ອງ ມັນແດດໂພດ ຝົນຊິຕົກແຮງບໍ່ຈັກມື້ແລງ. ຈັກແລ້ວ. ມາຢູ່ໄຮ່ຢູ່ນາ ເຮີ້ຍ ແນມໄປທາງໃດກໍມີແຕ່ປ່າ ປ່າ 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 ປ່າກວ້າງຂວາງ. ຕອນນີ້ຄິດຮອດປະເທດໄທພີ່ນ້ອງເອີຍ. ເນາະ ນັ່ງເຮັດງານ ເປີດພັດລົມເຢັນໆ. ຢູ່ໄທຕອນເຮັດງານນີ້ ນັ່ງເຮັດງານເນາະພີ່ນ້ອງ ນັ່ງແລ້ວກໍແນມທິວທັດໄປນຳເນາະພີ່ນ້ອງເນາະ. ບໍ່ແມ່ນທິວທັດດອກ ແນມໄອ້ຊອຍເຂົ້າໝູ່ບ້ານ ວ່າໂລຊາຊອຍ 3 ວ່າຊັ້ນ. ເບິ່ງຢູ່ຈັ່ງຊັ້ນແຫຼະພີ່ນ້ອງເອີຍ ນັ່ງເຮັດງານກໍແນມໄປນຳ ແນມຄົນຍ່າງອອກຍ່າງເຂົ້າ. ມາຢູ່ໄຮ່ຢູ່ນາເຮົາກໍແນມນີ້ແຫຼະ ຕົ້ນໄມ້ ທຳມະຊາດສວຍບ້ານເຮົາ ຕົ້ນໄມ້ ຄັນນາ. ເລີຍຖາມຄວາມຮູ້ສຶກບ່າວດອນ. ຮະ? ຖາມຄວາມຮູ້ສຶກບ່າວດອນ ວ່າ ນັ່ງລົງ ຖາມມາ ມານັ່ງໃກ້ໆ. ຫຼັງຈາກໄປປະເທດໄທນີ້ ບ່າວດອນມີເຮືອນມີຊານນີ້ ບ່າວດອນຄິດບໍ່ວ່າ ຊີວິດນີ້ນີ້ ບ່າວດອນມີໂອກາດ ຕອນຢູ່ບ້ານ ຄິດຢູ່ບໍ່ວ່າ ຊີວິດນີ້ນີ້ຊິມີໂອກາດ ມີເຮືອນມີຊານຄືໝູ່ບໍ່? ຄິດ. ຕອນຢູ່ບ້ານໃດ໋. ຄິດຢູ່. ຄັນຍັງຢູ່ບ້ານນີ້ນະ ຊິໄດ້ຢູ່ບໍ່? ຄິດຢູ່ ແຕ່ກໍຄິດທາງຫາວ່າຊິຫາອີ່ຫຍັງ. ຕອນບ່າວດອນເປັນຜູ້ບ່າວນີ້ ບ່າວດອນ ໂຄດຫຼໍ່ ບ່າວດອນໄປຂາຍເຄື່ອງໄດ໋ພີ່ນ້ອງ ໄປຫາຂາຍສິ້ນໄໝ ຂາຍໝາກມົງໝາກໄມ້ພີ່ນ້ອງເອີຍ. ແຕ່ວ່າໄປນຳໝູ່ເນາະ ໄປນຳຄອບ ໄປນຳພໍ່ນຳແມ່ ພໍ່ແມ່ຂອງໝູ່ເນາະ ແມ່ນບໍ່? ແມ່ນ. ກໍໄປນຳໄອ້ລົດຂາຍນັ້ນຂາຍນີ້ພີ່ນ້ອງ ຂາຍຕາມຕະຫຼາດນັດກໍໄປ. ກໍຂົນຖ່ານທຸກຢ່າງພີ່ນ້ອງເອີຍ ເຮັດທຸກຢ່າງເລີຍ ເຮັດທຸກຢ່າງ. ຕອນຢູ່ບ້ານນີ້ ບ່າວດອນເຮັດທຸກຢ່າງເດ້ພີ່ນ້ອງ ຂົນຖ່ານຂາຍນຳເຂົານຳໝູ່. ຖ້າມີຫວຽດມາຊື້ຖ່ານກໍໄປແບກຖ່ານຂຶ້ນໃຫ້ຫວຽດເນາະ ເຕັມລົດ. ໄດ້ຄ່າແຮງເທົ່າໃດ? ແມ່ລູກໜຶ່ງ ໄດ້ບໍ່ຫຼາຍດອກ ປະມານຜູ້ລະແສນ 2 ແສນ ແສນປາຍແຫຼະ. ແຕ່ວ່າສະໄໝກ່ອນນີ້ເງິນແສນນີ້ແພງໃດ໋ ແສນປາຍກໍ 2 ແສນກໍບໍ່ແມ່ນວ່າຜູ້ໜຶ່ງເດ້ ລວມກັນເບິດເດ້. ເດ້ ເອີ ປະມານ ແພງສຸດກໍ 3 ແສນ 3 ແສນໄປ ລົດ 3 ແສນ ເພາະວ່າຄ່າຈ້າງກະສອບໜຶ່ງມັນກໍເຂົາໄລ່ຈັກເທົ່າໃດ ຈຳບໍ່ໄດ້ ທີ່ມັນດົນແລ້ວເນາະ ກໍປັນກັນສີ່ຫ້າຄົນກໍໄດ້ຜູ້ລະ 50-60 ນະພີ່ນ້ອງເອີຍ. ແມ່ລູກໃດ໋ ບໍ່ແມ່ນວ່າຂຶ້ນແຕ່ແມ່ມັນໃດ໋ ມັນຂຶ້ນແຕ່ແມ່ມັນກໍບໍ່ໄດ້ດອກ ຜູ້ລະ 60-70 ໂຄດເມື່ອຍ. ແຕ່ກີ້ໄປແກ່ໃຫ້ຫວຽດໃຫ້ຄັກເນາະ ໄປບັກໄກໆ ຂຶ້ນໄປທາງ ໂອ້ ເກືອບຮອດຊາຍແດນ ໃສ່ລົດຮຸນໄດລົງມາ. ຕອນຢູ່ບ້ານ ພໍໄປຫາເງິນປະເທດໄທນີ້ ບ່າວດອນມີຄວາມຮູ້ສຶກປ່ຽນໄປແບບໃດບາດນີ້ ຈາກຄວາມຄິດຄວາມອ່ານ? ປ່ຽນໄປແບບວ່າກັບມາກະບໍ່ຢາກເປັນລູກນ້ອງໃຜອີກແລ້ວ ເມື່ອຍພີ່ນ້ອງເອີຍ ຢູ່ລາວ ມັນບໍ່ຄຸ້ມກັບຄ່າແຮງ ເງິນເດືອນເດືອນລະ 3 ລ້ານ 3 ລ້ານ ເດືອນໜຶ່ງໄປ ຕີສູງສຸດແລ້ວ ນັ້ນງານໜັກເດ້ ເດືອນລະ 3 ລ້ານ ເງິນເດືອນ ງານແບກ ເດືອນລະ 3 ລ້ານ ເຮັດທຸກຢ່າງ ງານແບກງານຫາມ ຄະແນນຢາກໄດ້ຄ່າແຮງ ຄະແນນວ່າຢາກເຮັດ 7 ໂມງຮອດ 6 ໂມງແລງ 5 ໂມງແລງ 6 ໂມງແລງ ຄະແນນຢາກເຮັດງານທີ່ເບົາໆ ກໍຄືຕ້ອງໄດ້ຄ່າແຮງໜ້ອຍເນາະພີ່ນ້ອງ ແມ່ນ ປະມານລ້ານ 7 ລ້ານ 8 ແຖວນີ້ແຫຼະ ເປັນເງິນໄອ້ໄທເປັນປະມານເທົ່າໃດ? ປະມານ 3000 ປາຍ. ເຮັດງານຢູ່ປະເທດລາວ ເງິນເດືອນເດືອນລະ 3 ລ້ານພີ່ນ້ອງ ສ່ຳວິກໜຶ່ງຢູ່ໄທເນາະພີ່ນ້ອງເນາະ ເຮັດງານຢູ່ ຢູ່ໄທ ໂອ້ຍ ວິກໜຶ່ງຢູ່ໄທກໍຍັງບໍ່ເຖິງ ເຮັດງານຢູ່ໄທວິກໜຶ່ງ ໄດ້ວິກລະ ໂອ້ຍ ຄະແນນບໍ່ມີໂອກໍຊິໄດ້ຢູ່ປະມານ 3-4 ພັນເນາະພີ່ນ້ອງ ແມ່ນ ຄະແນນວ່າມີໂອນີ້ໄດ້ 5-6 ພັນພຸ້ນເດ້. ແຕ່ຢູ່ລາວເຮົາບໍ່ເຮັດແບບວ່າເປັນງານຮ້ານກໍ່ສ້າງນະ ດີແຕ່ຢ່າງໜຶ່ງ ເງິນເດືອນ 3 ລ້ານກໍກິນຢູ່ນຳເຂົາເນາະ. ກິນຢູ່ນຳນາຍຈ້າງພີ່ນ້ອງ. ເບິ່ງຂະໜາດ ຖ້າຫາກວ່າ ມັນກໍໂອເຄຢູ່ ແຕ່ວ່າມັນກໍ ເພິ່ນກໍໃຫ້ກິນນຳຢູ່ຄາບໜຶ່ງ. ຖ້າຫາກວ່າ ຄິດໃສ່ ຖ້າຫາກວ່າຢູ່ບ້ານເຮົານີ້ຄ່າແຮງມັນໜ້ອຍ ຄ່າແຮງມັນໜ້ອຍ ແລະຂອງມັນຖືກ ກໍຢູ່ໄດ້ໃດ໋. ແມ່ນ. ແຕ່ອັນນີ້ຄ່າແຮງໜ້ອຍ ແຕ່ວ່າ ຂອງແພງ ຂອງໃຊ້ຂອງສອຍນີ້ຄິດຕາມເງິນບາດພີ່ນ້ອງ ເງິນບາດຂຶ້ນເທົ່າໃດແມ່ນເພິ່ນຂຶ້ນສ່ຳນັ້ນ ເງິນບາດຂຶ້ນແມ່ນຊຸມເພິ່ນຂຶ້ນ. ບັດນີ້ບໍ່ໄດ້ຄິດໃສ່ເດ້ວ່າຢູ່ບ້ານເຮົາຫາເງິນກີບ ຫາເງິນກີບ ບັດນີ້ເພື່ອຊິໄດ້ເງິນແສນໜຶ່ງ ບໍ່ໄດ້ງ່າຍໆ. ບັດນີ້ຂອງພັດແພງ ຄິດໃສ່ໝູນະ ໂລລະແສນນະພີ່ນ້ອງ ເບິ່ງຫາເງິນເດ້ເພື່ອຊິໄດ້ ຈາກໂລລະ 45 ນະ. 45 ຂຶ້ນມາເລື້ອຍໆ ແມ່ນ ຂຶ້ນມາຈົນຮອດໂລລະແສນ. ບັດນີ້ ເພາະວ່າ ຄືຂຶ້ນຕາມໃຈນະ ຂຶ້ນຕາມໃຈຜູ້ເອີ້ນ ຜູ້ຂາຍ ຜູ້ຂາຍນະພີ່ນ້ອງ ເອົາຂອງມາແພງວ່າຊັ້ນ ມີແຕ່ວ່າຊື້ຂອງແພງ ບໍ່ແມ່ນແບບ ຄັນຢູ່ໄທນີ້ ຄັນຊິຂຶ້ນກໍຕ້ອງລັດຖະບານຂຶ້ນເທົ່ານັ້ນເນາະ. ຖ້າຢູ່ລາວເຮົານີ້ສະບາຍພີ່ນ້ອງເອີຍ ຂຶ້ນເອງໂລດ ອີຫຍັງກໍຂຶ້ນເອງເບິດ. ຈັກຖືກຈັກແພງບໍ່ຮູ້ ບໍ່ຮູ້ຈັກເລີຍ. ເຂົ້າຂອງ ມີແຕ່ວ່າຂອງແພງເບິດ ເຂົ້າຂອງນີ້ຊຸມເພິ່ນຂຶ້ນໄປຕາມເງິນບາດເດ້ ເງິນບາດຂຶ້ນກໍຂຶ້ນນຳ. ແມ່ນ. ບັດນີ້ຊິບໍ່ຄິດໃສ່ບໍ່ວ່າຄົນຢູ່ປະເທດລາວຫາເງິນກີບເນາະພີ່ນ້ອງ ຫາເງິນກີບ ບັດນີ້ຂອງ ໂອ້ຍ ຂຶ້ນເອົາ ຂຶ້ນເອົາ ໂດຍສະເພາະຄ່າໄຟ. ຄ່າໄຟກໍເລີ່ມລະ ຄ່າໄຟນີ້ກໍເລີ່ມຊິບໍ່ໄຫວແລ້ວພີ່ນ້ອງ. ແຕ່ເບິ່ງເດືອນນີ້ເນາະ ເດືອນມັງກອນນີ້ມັນໂດດຂຶ້ນແສນປາຍເລີຍ. ເດືອນນີ້ບໍ່ຮູ້ຊິຂຶ້ນເທົ່າໃດ ເດືອນເມື່ອກີ້ນີ້ ເດືອນເມື່ອກີ້ນີ້ 2 ແສນ 2 ແສນປາຍ ກະໂດດຫ່າງກັນເດ້ ມັນຫ່າງຈາກເດືອນກ່ອນເດ້. ບັດນີ້ຄືຢູ່ໄທ ຄືຢູ່ໄທນະ ຂອງເພິ່ນແພງກໍແມ່ນ ເອີຍ ບໍ່ແມ່ນ ຂອງເພິ່ນບໍ່ໄດ້ແພງເດ້ພີ່ນ້ອງ ຄ່າແຮງເພິ່ນຂຶ້ນ ສົມມຸດວ່າຄ່າແຮງຂຶ້ນ ແລ້ວກໍຂອງມັນກໍຂຶ້ນຕາມ ກໍຍັງໄຄເດ້ ມັນກໍບໍ່ໄດ້ເສຍອີ່ຫຍັງຫັ້ນນະ ເພາະວ່າເຮົາໄດ້ຄ່າແຮງເພີ່ມມາຢູ່ແລ້ວ ເພາະວ່າເຮົາກໍເອົາໂຕນັ້ນໄປສະເລ່ຍກັນກັບເຂົ້າຂອງ ມັນກໍບໍ່ໄດ້ເຖິງຂະໜາດວ່າຊິພໍຮັບໄດ້ນະພີ່ນ້ອງ ແບບວ່າເຮົາໄດ້ສ່ວນນີ້ ເຖິງເຂົ້າຂອງມັນຊິຂຶ້ນປະມານ 4-5 ບາດເນາະພີ່ນ້ອງ ມັນກໍຊິບໍ່ອັນນີ້ປານໃດ. ບັດນີ້ມາຄິດໃສ່ຄ່າແຮງຢູ່ລາວນະ ຄ່າແຮງບໍ່ໄດ້ຂຶ້ນ ແຕ່ຂອງນີ້ບາດ ກະໂດດເລີຍແຕ່ລະຢ່າງ. ແປ້ງນົວ ເອົາແປ້ງນົວກໍໄດ້ ຍົກຕົວຢ່າງແປ້ງນົວເນາະ ແຕ່ກີ້ຖົງລະເທົ່າໃດ? 10 ຖົງລະເຈັດ ຖົງລະ 7000 ຖົງນ້ອຍສຸດເດ້ ໂລໜຶ່ງບໍ່? ໂລໜຶ່ງ 80 ອັນນີ້ໄດ໋ ຕອນນີ້ໂລໜຶ່ງ 80 ພັນ ກິໂລໜຶ່ງປະມານຢູ່ ແພງສຸດກໍ 35 ໄປ ກິໂລໜຶ່ງ. ຄືວ່າແຫຼະ ມັນກໍຂຶ້ນ ຕອນນີ້ 80 ມັນກໍຂຶ້ນໄປຕາມຍຸກຕາມສະໄໝເນາະ ແມ່ນ ພີ່ນ້ອງເນາະ. ສະໄໝນັ້ນກະເງິນບາດ ເງິນບາດນະ ພັນລະ 250,000 ເນາະ 250,000. ບັດນີ້ແຕ່ກ່ອນກະ ເຂົ້າປຽກກະຖ້ວຍລະພັນເນາະພີ່ນ້ອງ ເຂົ້າປຽກຖ້ວຍລະ 3000 ນ້ຳຫວານຖ້ວຍລະພັນ ມາຄູ່ມື້ນີ້ ເຂົ້າປຽກຖ້ວຍລະ 20 ນ້ຳຫວານຖ້ວຍລະ 10 ພີ່ນ້ອງ 10 ພັນ ບໍ່ໄດ້ກິນຫຍັງ. ແຕ່ກ່ອນນີ້ເງິນແສນໜຶ່ງນີ້ລົງໄປຕະຫຼາດນີ້ອຸ່ນໃຈເດ້ ໄປຄູ່ມື້ນີ້ເງິນແສນໜຶ່ງນະ ກິນເຂົ້າປຽກໄດ້ຫ້າຖົງເບິດລະພີ່ນ້ອງ ຊິໄປຊື້ຢ່າງອື່ນກໍບໍ່ໄດ້ແລ້ວ. ຊື້ປານິນໂລໜຶ່ງ ຄະແນນວ່າເວົ້າໄປຕາມຍຸກຕາມສະໄໝນະ ຄະແນນວ່າເວົ້າໄປທາງຢູ່ໄທເນາະພີ່ນ້ອງເນາະ ຕາມຍຸກຕາມສະໄໝ ຜັກແຕ່ກີ້ຜັກກຳລະ 5 ບາດ ມາຄູ່ມື້ນີ້ກຳລະ 10 ບາດ ແຕ່ເພິ່ນກໍຂຶ້ນຄ່າແຮງໃຫ້ ເພິ່ນຂຶ້ນຄ່າແຮງໃຫ້ທຸກປີເນາະພີ່ນ້ອງ ກໍໂອເຄ. ບັດນີ້ມາທຽບໃສ່ລາວພັດ ເຂົ້າປຽກ ມາຄິດໃສ່ເຂົ້າປຽກ ແຕ່ກີ້ຖ້ວຍລະ 3000 ມາຄູ່ມື້ນີ້ຖ້ວຍລະ 20 ພັນ ແຕ່ຄ່າແຮງບໍ່ຂຶ້ນ. ຄິດໃສ່ແລ້ວກໍເມື່ອຍເນາະພີ່ນ້ອງເນາະ. ເວົ້າໃນຖານະມາຢູ່ພີ້ກະ ບ່າວດອນກໍມາຮັບເງິນເດືອນ ເດືອນລະ 3 ລ້ານກວ່າເນາະພີ່ນ້ອງ ລວມທັງເງິນທົ່ງເງິນຖ້ຽວ 3 ລ້ານກວ່າ ປະຢັດສຸດເນາະພີ່ນ້ອງ. ທີ່ຍັງດີທີ່ສາວຕຸກນະລ້ຽງລູກກໍລ້ຽງລູກນົມແມ່ເນາະພີ່ນ້ອງເນາະ ລູກຍັງກິນນົມສາວຕຸກຢູ່ ສາວຕຸກບໍ່ໄດ້ລ້ຽງນົມຜົງ. ແພມເພີດກໍຊື້ເດືອນລະ 2 ແສນ ເດືອນລະ ແພັກ ແພັກໃຫຍ່ນະພີ່ນ້ອງ ພາະວ່າສາວຕຸກໃສ່ໃຫ້ລູກສາວຕຸກນະ ແຄ່ມື້ລະແຜ່ນ ສາວຕຸກໃສ່ໃຫ້ແຄ່ຕອນກາງຄືນ ຕອນທີ່ລູກສາວຕຸກນອນນະ. ຍາມກາງເວັນສາວຕຸກບໍ່ໄດ້ໃສ່ ເພາະວ່າບໍ່ໄດ້ກິນນົມຜົງຫັ້ນນະ ເພິ່ນຊິບໍ່ຍ່ຽວດຸປານໃດ. ຍ່ຽວກໍຍ່ຽວໜ້ອຍດຽວເນາະພີ່ນ້ອງ ກິນນົມອັນແມ່ ຍ່ຽວບໍ່ຫຼາຍປານໃດ. ມື້ນີ້ກໍມາເມົ້າມອຍເນາະພີ່ນ້ອງ ມາຂຸດຈິລໍເມື່ອຍໆ ແລ້ວກໍມານັ່ງລົມເຢັນໆ ມາເວົ້າພື້ນກັນກັບບ່າວດອນ. ເຢັນໆ ແດດຮ້ອນ ໆ ແດດກໍຮ້ອນໆ ພີ່ນ້ອງເອີຍ ໜ້າກຳໜ້າດຳເບິດ ຍັງບໍ່ໄດ້ດຳນາເດ້ນີ້ ໜ້າຍັງດຳປານນີ້. ຂຸດຈິລໍກໍເມື່ອຍໆ ແດດ ແຕ່ກໍມີຄວາມສຸກນະ ນັ່ງຢູ່ທົ່ງໄຮ່ທົ່ງນາ ທ່າມກາງ ມີແຕ່ທຳມະຊາດ ທ່າມກາງທຳມະຊາດ ອາກາດດີໆ ແດດຮ້ອນໆ. ບາງຄົນກໍເນາະ ເຫັນກໍແບບອິດສາເດ້ພີ່ນ້ອງເອີຍ ຄົນຢູ່ເມືອງກໍອິດສາຄົນຢູ່ບ້ານນອກ ຄົນຢູ່ບ້ານນອກກໍເຂົ້າເມືອງເດ້ ຄົນຢູ່ເມືອງກໍ ໂອ້ຍ ຢາກກັບເມືອເດ້ ຢູ່ນຳພໍ່ນຳແມ່ ຢູ່ນຳລູກນຳເຕົ້າເດ້ ຄືບ່າວດອນແຕ່ກີ້ເນາະ ແຕ່ກີ້ຄືກັນເນາະ ເຮັດງານກໍ ໂອ້ຍ ຢາກເມືອໃຊ້ຊີວິດຢູ່ບ້ານເດ້ ຄືຊິມີຄວາມສຸກຢູ່ກັບຄອບກັບຄົວເນາະ. ໂອ້ຍ ໂອເຄພີ່ນ້ອງເອີຍ ສາວຕຸກໄປຫາຂຸດຈິລໍຕໍ່ກ່ອນ ໄປຫາຂຸດຈິລໍຕໍ່ກ່ອນ ມານັ່ງເຊົາເມື່ອຍ ລົມເຢັນໆ ມານັ່ງເວົ້າພື້ນກັນເນາະພີ່ນ້ອງ. ໄປ ໄປກ່ອນ ບາຍບາຍ ບາຍບາຍ.